ສະບາຍດີ, ມື້ນີ້ຂ້ອຍຊິມາແກ້ຄຳຜິດໃນຄລິບຂ້ອຍເດີຄ່ະ. ໃນຄລິບເຂື່ອນຂຸນດານ ຄຳວ່ານະຄອນນາຍົກຕ້ອງມີໄມ້ກົງບົນຫົວ. ໃນຄລິບພະພຸດທະຮູບພັນອົງ ຄຳວ່າເລີຍຕ້ອງມີສະຫຼະອີບົນຫົວ. ບ້ານຂ້ອຍເອີ້ນສະຫຼະເອີຍ ບໍ່ແມ່ນເລຍເດີ. ໃນຄລິບໄອຄອນສະຫຍາມ ຄຳວ່າແລ້ງ ບໍ່ມີໄມ້ໂທເດີ. ແລ້ງນີ້ໝາຍເຖິງແຫ້ງແລ້ງເດີຄ່ະ. ທີ່ຖືກຕ້ອງຄືແລ້ງ ແປວ່າເຢັນ. ໃນຄລິບເຂື່ອນຂຸນດານກໍຄືກັນເດີ, ແຕ່ມື້ນີ້ຝົນຕົກຫຼາຍບໍ່ແຫ້ງແລ້ງເດີຄ່ະ. ບ້ານຂ້ອຍນ້ຳຖ້ວມຄຶ່ງແອວແລ້ວເດີ. ບ້ານຂ້ອຍຢູ່ລາບສູງບໍລິເວນຍັງຖ້ວມ, ໝ່ອງອື່ນຖ້ວມຄືກັນ. ຂ້ອຍຂໍເປັນກຳລັງໃຈໃຫ້ທັງຊາວລາວຊາວໄທເດີ. ຂໍໃຫ້ຜ່ານພົ້ນວິກິດນີ້ໄປເດີ, ທັງລາວທັງໄທ, ຂ້ອຍຂໍເປັນກຳລັງໃຈໃຫ້ເດີພີ່ນ້ອງ, ສູ້ໆ.